ວັນທີ 14 ຕຸລາ 2025 ທ່ານ ພົງໄຊສັກ ອິນທະລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ຜູ້ຊີ້ນຳວຽກງານແກ້ໄຂບັນຫາລະເບີດບໍ່ທັນແຕກ ພ້ອມດ້ວຍຄະນະກະຊວງ ແລະ ຂະແໜງການທີ່ກ່ຽວຂ້ອງຂອງແຂວງອັດຕະປື ໄດ້ລົງເຄື່ອນໄຫວຢ້ຽມຢາມພາກສະໜາມເກັບກູ້ລະເບີດບໍ່ທັນແຕກ ຂອງໂຄງການເກັບກູ້ລະເບີດແຫ່ງຊາດ ທີ່ບ້ານຕາດກຸ່ມ ເມືອງຊານໄຊ ແຂວງອັດຕະປື. ໂອກາດດັ່ງກ່າວ, ທ່ານຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຮັບຟັງການລາຍງານຫຍໍ້ບັນດາຜົນສຳເລັດໃນການເຄື່ອນໄຫວວຽກງານຕ່າງໆ ຢູ່ພາກສະໜາມ ທີ່ພວມກຳລັງປະຕິບັດງານຢູ່ເຂດບ້ານຕາດກຸ່ມ ເມືອງຊານໄຊ, ໂດຍເລີ່ມຈັດຕັ້ງປະຕິບັດແຕ່ວັນທີ 3 ຕຸລາ 2025 ໃນເນື້ອທີ່ເປົ້າໝາຍ 46,000 ກວ່າຕາແມັດ, ເຊິ່ງແມ່ນພື້ນທີ່ກະສິກຳຂອງປະຊາຊົນ ແລະ ຄາດວ່າຈະໃຫ້ສຳເລັດໃນວັນທີ 22 ພະຈິກ 2025. ຜ່ານການກວດກູ້ຜ່ານມາໄດ້ພົບລະເບີດສາມລູກ ເປັນລະເບີດປະເພດບົມບີ. ໂອກາດດັ່ງກ່າວ, ທ່ານ ພົງໄຊສັກ ອິນທະລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ຍັງໄດ້ກ່າວໃຫ້ກຳລັງໃຈ ແລະ ສະແດງຄວາມຍົກຍໍຊົມເຊີຍຕໍ່ພະນັກງານທີ່ກຳລັງປະຕິບັດໜ້າທີ່ພາກສະໜາມໃນການກວດກູ້ລະເບີດອອກຈາກພື້ນທີ່ ເພື່ອເຮັດໃຫ້ເນື້ອທີ່ທຳການຜະລິດຂອງປະຊາຊົນມີຄວາມປອດໄພຈາກລູກລະເບີດບໍ່ທັນແຕກ. ຈາກນັ້ນ, ທາງຄະນະຜູ້ແທນຍັງໄດ້ຮັບຊົມການປະຕິບັດວຽກງານຂອງທີມງານພາກສະໜາມ ທີ່ໄດ້ກວດພົບ ແລະ ດຳເນີນການທຳລາຍລະເບີດບໍ່ທັນແຕກຕົວຈິງໃນສະໜາມ. ອີງຕາມຂໍ້ມູນຈາກຫ້ອງການໂຄງການເກັບກູ້ລະເບີດບໍ່ທັນແຕກແຫ່ງຊາດປະຈຳແຂວງອັດຕະປື ເປີດເຜີຍໃຫ້ຮູ້ວ່າ, ປັດຈຸບັນແຂວງອັດຕະປືແມ່ນເປັນແຂວງໜຶ່ງທີ່ລັດຖະບານສະຫະລັດອາເມລິກາໄດ້ໃຫ້ການຊ່ວຍເຫຼືອແກ່ໂຄງການເກັບກູ້ລະເບີດແຫ່ງຊາດ ເພື່ອເຄື່ອນໄຫວວຽກງານຢູ່ໃນແຂວງ, ເຊິ່ງປະກອບດ້ວຍທີມງານພາກສະໜາມ, ທີມງານເກັບກູ້, ທີມງານສຳຫຼວດດ້ານວິຊາການ, ທີມງານສຳຫຼວດບໍ່ແມ່ນດ້ານວິຊາການ, ທີມງານໂຄສະນາສຶກສາຄວາມສ່ຽງ ແລະ ທີມງານຕັດຫຍ້າດ້ວຍແຮງງານຄົນ.